ນີ້ ຫຼານ້ອຍເອົາມາແລ້ວ ເອັຟຊີລຸ້ນເບິ່ງເດີ້ວ່າຈະເປັນສີຫຍັງ. ຮ້ານຂອງເຮົາ ຫຼານ້ອຍເລືອກເອງກັບມື. ກະໂລ້ນີ້ກໍຄືຫຼານ້ອຍເອົາລາຄາທີ່ຖືກທີ່ສຸດເລີຍ ລາຄາເລີ່ມຕົ້ນເລີຍ ເພາະວ່າບໍ່ໄດ້ເອົາໂຕທີ່ແບບຫຼູ ຫຼືວ່າ ນີ້ຊ່າງແທ້ເພິ່ນມາເວົ້າວ່າເຈົ້າເຮັດອັນນີ້ບໍ່ງາມເພາະ ຊ່າງທຳມະດາຫານເຄິ່ງວ່າຊັ້ນ. ຫານຜິດອົກຕັ້ງໃຈ ຜິດໃໝ່ແລ້ວເປັນແລ້ວແຫຼະ ທຳມະດາຫານເຄິ່ງເລີຍ ຫານເຄິ່ງແລ້ວມັນກໍ ເວລາເຮົາໂບກຕິດ ໂບກມາ ໂບກມາ ຍາມເດ້ ໂບກຕິດໂບກມັນກໍແຂງແຮງ. ທັກທາຍສະບາຍດີຍາມເຊົ້າເດີ້ ເອັຟຊີ. ມື້ນີ້ກໍເປັນມື້ວັນຈັນ ເປັນມື້ທີ່ຊ່າງເພິ່ນຈະມາໂບກໜ້າບ້ານໃຫ້ຫຼານ້ອຍ ກໍຄືໂບກຮ້ານຫັ້ນແຫຼະ. ຕອນນີ້ເປັນເວລາ 9 ໂມງປາຍແລ້ວ ເອັຟຊີ. ຫຼານ້ອຍໂທຫາອ້າຍເພິ່ນຫັ້ນນະ ຕິດຕໍ່ບໍ່ໄດ້ ວ່າຊິຖາມວ່າເປັນໃດນໍ ໄດ້ມາບໍ່ ບໍ່ຮູ້ວ່າເພິ່ນເລີ່ມວຽກຈັກໂມງເນາະ ເອັຟຊີ. ອັນນີ້ກະໜ້າຈະແລ້ວແຕ່ເພິ່ນຕິ ເພິ່ນມາຈັກໂມງກໍໄດ້ ເພາະວ່າເຮົາບໍ່ໄດ້ໄລ່ເປັນມື້ເດ້ ໄລ່ເປັນອັນນັ້ນ ແຄ່ຢາກຖາມວ່າເພິ່ນຫັ້ນໄດ້ມາບໍ່ ເອັຟຊີ. ຫຼານ້ອຍແບບເປັນມື້ແລກທີ່ຈະໄດ້ຈ້າງຊ່າງມາຫັ້ນ ກໍຮູ້ສຶກວ່າຕື່ນເຕັ້ນ ແລ້ວກໍແບບເປັນແປກໆນະ ເຫັນເພິ່ນບໍ່ມາກໍຮູ້ສຶກວ່າ ເພິ່ນຊິມາໃຫ້ເຮົາບໍ່ນໍ ຫຍັງປະມານນີ້ ໂທນຳເພິ່ນ ຕິດຕໍ່ບໍ່ໄດ້ ເອັຟຊີ. ຕອນນີ້ກໍຊິໄປປ່ອຍນ້ອງໆເພິ່ນຖ້າ ຊ່ຳຊາຊ່າງເພິ່ນມາ ເອັຟຊີ. ປ່ອຍໄປກິນຫຍ້າກ່ອນ ໜ້າຈະປະມານ ຄັນກາຍ 10 ໂມງແລ້ວເພິ່ນກໍໜ້າຈະບໍ່ມາຕິບໍ ມັນກະເທີນວຽກເພິ່ນເນາະ. ໄປ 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 ເທົ່ານ້ຳຫຸມໂຕອັນງົວເຖິກນ້ອຍງາມໆນັ້ນນະ ເປັນໄຂ້ຊ້ຳ ເອັຟຊີ. ອ້າຍເພິ່ນກໍສັກຢາໃຫ້ຢູ່ ປ່ອຍອອກໄປລະ ຊິໄດ້ໄປຫາຫຍ້າໃຫ້ເພິ່ນ ເພາະວ່າໄດ້ມັດເພິ່ນໄວ້ ເທົ່າອັນໂຕຄືຊ້າງຫັ້ນນະ ດີ້ນແທ້ດີ້ນວ່າເນາະ. ເພິ່ນເລີ່ມເປັນໄຂ້ນະ ເລີ່ມເປັນວັນເສົາ ໄດ້ມັດ ແລ້ວກະອ້າຍເພິ່ນສັກຢາໃຫ້ ມື້ນີ້ກະສັກ ຍັງຫູຍັງເຢັນຢູ່ ຍັງບໍ່ທັນໄດ້ເຊົາຊ່ວງໄຂ້ ກໍເລີຍວ່າບໍ່ໄດ້ປ່ອຍໄປ. ໄປ ໄປ ດີ້ນແທ້ດີ້ນວ່າເພິ່ນຢາກໄປນຳໝູ່ເດ້. ບອກວ່າບໍ່ທັນໄດ້ຊ່ວງໄຂ້ ບໍ່ຟ້າວໄປເດີ້ບັກຫຼ້າ. ນີ້ ໂອ້ຍ ດີ້ນແທ້ດີ້ນວ່າ ຈັ່ງໃດ ເບິ່ງເຂົາຊິຫາຫຍ້າມາໃຫ້ກິນ. ມື້ແລງໝູ່ກໍມາຫາ. ເພິ່ນໄດ້ຫາຫຍ້າມາໃຫ້ເພິ່ນໄດ໋ ໃຄແຕ່ວ່າມີຫຍ້າຫວານທີ່ປູກໄວ້ຢູ່ໃນສວນ. ຈ່ອຍແຫຼະ ບໍ່ກິນຫຍ້າຫຼາຍມື້ນະ ຈ່ອຍ ເທົ່ານ້ຳຫຸມ. ງົວແພງ ລາວວ່າເປັນໄຂ້ເນາະ ງົວຮັກງົວແພງ. ຫູນີ້ເບິ່ງຊ່ວງແວບ ຫູນີ້ເຢັນນີ້ ຄຳເບິ່ງ. ດຽວນີ້ມັນກະລຶ້ງໜ້ອຍໜຶ່ງແລ້ວແຫຼະ ເພາະວ່າຈັບໄດ້ແລ້ວລະ ເພາະວ່າເປັນນ້ຳມັນມັດແດ່. ເພິ່ນບໍ່ຢູ່ຊື່ໆ ຈຳເປັນຕ້ອງໄດ້ປ່ອຍໄປ. ດຽວມື້ສວຍເອີຍໄປຈອບເບິ່ງເດີ. ດີ້ນແທ້ດີ້ນວ່າ ອັນຢ້ານເພິ່ນຮັດຄໍ. ເຮົາແຮ່ງຢູ່ຄົນດຽວນະມື້ນີ້ ເຮົາໄດ້ປ່ອຍໄປຊ້ຳ. ໄປລະ. ອີ່ພໍ່ວ່າໃຫ້ໂບກໂຕນີ້ກ່ອນ ໂບກໂຕໃດ? ໂຕທາງຟາກໃຫຍ່ນີ້ ແມ່ນ. ອໍ ບໍ່ໄດ້ໂບກເບິດຫວາ? ໂບກເບິດ ແຕ່ຄວາມໝາຍວ່າເຮັດໂຕນີ້ກ່ອນ. ຝີມືການກໍ່ອີ່ພໍ່ເປັນແນວໃດ? ມັນນານແລ້ວແຫຼະ. ໂອ້ຍ ລາວບໍ່ໄດ້ກໍ່ຕະຫຼອດ ລາວເຮັດແຕ່ຍາມລາວອັນ ສອງກ້ອນແລ້ວກໍພັກເນາະ ວຽກຫຼາຍໂພດ. ເດ້ ຍັງເຫຼືອແຕ່ໂຕນີ້ແຫຼະ ລາວຊິມາກໍ່ຕໍ່ຢູ່ມື້ແລງ. ມາຈາກມື້ແລ້ວ. ຮະ? ປະມານຈັກມື້? ເວລາໂບກ ຕາມເຈົ້າ ສອງສາມມື້ ສອງສາມມື້ເນາະ. ຕອນນີ້ຊ່າງກໍມາຮຽບຮ້ອຍແລ້ວ ເອັຟຊີ. ຕອນທຳອິດຫັ້ນວ່າຊິມາສອງຄົນ ຄັນມາສອງຄົນ ຜູ້ໜຶ່ງຮ່ອນຊາຍ ແລ້ວກະຜູ້ໜຶ່ງໂບກຫັ້ນນະ ກໍໜ້າຈະໄດ້ໂບກ ແຕ່ວ່າອີກຜູ້ໜຶ່ງເພິ່ນຄາວຽກ ກໍເລີຍມາຄົນດຽວ. ມາຄົນດຽວກໍຄືມື້ນີ້ໜ້າຈະບໍ່ທັນໄດ້ໂບກວ່າຊັ້ນ ເພິ່ນລົມກັບຫຼານ້ອຍ. ມີແຕ່ວ່າຊິໄດ້ຮ່ອນຊາຍປະໄວ້. ພໍ່ເພິ່ນວ່າໃຫ້ໂບກຟາກນີ້ແຫຼະກ່ອນ ຟາກໂຕໃຫຍ່ໆນີ້ແຫຼະກ່ອນ ເພາະວ່າມື້ອື່ນໜ້າຈະທັນໄດ້ໂບກບາດດຽວ. ມື້ນີ້ຫັ້ນກະຊິຮ່ອນຊາຍຕຽມອີ່ຫຍັງໄວ້ ເພາະວ່າມັນກະສວຍແລ້ວເດ້. ຮ່ອນຊາຍກະຖືວ່າຍາກເຕີບເນາະ ມັນໜັກເດ້. ຫຼານນ້ອຍກະດີໃຈວ່າຊັ້ນ ວ່າຊິໄດ້ເຫັນອັນຝາເບື້ອງນີ້ຖືກໂບກ ສຸດທ້າຍກະຍັງ ມື້ອື່ນໄດ້ອົດໃຈລໍອີກແລ້ວ. ຖາມອ້າຍເພິ່ນຫັ້ນແຫຼະວ່າປະມານຈັກມື້ແລ້ວ ຄັນສອງຄົນກະປະມານ 3 ມື້ກະແລ້ວລາວວ່າ ແຕ່ວ່າຄັນເຮັດຄົນດຽວນີ້ກະປະມານທິດໜຶ່ງ ມັນຊ້ານຳຮ່ອນຊາຍ ຄັນມີຄົນຮ່ອນຊາຍແລ້ວຜູ້ໜຶ່ງໂບກ ມັນກະຊິແລ້ວໄວ. ຫຼັງຈາກທີ່ໂບກແລ້ວ ຫຼານນ້ອຍກະຊິໃຫ້ພໍ່ເພິ່ນປູກກະໂລ້ກ່ອນ ກ່ອນຈະເອົາປະຕູມ້ວນມາໃສ່ ມັນໜ້າຈະງ່າຍກ່ອນ. ຄັນສົມມຸດວ່າເຮົາຊິມາປູນຳຫຼັງ ບາງທີປະຕູມັນຊິອັນອັດບໍ່ແໜ້ນອີ່ຫຍັງປະມານຊີ້ນະ ມີແຕ່ວ່າເຮົາຊິເຄຍເລື່ອງພື້ນໃຫ້ມັນແລ້ວກ່ອນ ແລ້ວຄ່ອຍຊິເອົາປະຕູມ້ວນມາໃສ່ ເພາະວ່າມັນກະໄດ້ມີແນວມາງັບຕິດກະແຈກັບອັນພື້ນຫັ້ນເນາະ. ປະຕູມ້ວນກະຊິເປັນປະມານນັ້ນ ລັອກກະແຈ ລັອກກະແຈໃສ່ພື້ນອີ່ຫຍັງຊີ້ນະ. ມີແຕ່ວ່າຊິເຄຍທາງລຸ່ມແລ້ວກ່ອນຊະ. ຫຼານນ້ອຍເວົ້າເລື່ອງກະໂລ້ໄປ FC ເພິ່ນຄອມເມັນເຂົ້າມາວ່າ ກະໂລ້ແມ່ນຫຍັງນໍ ຫຼານນ້ອຍ? ກະໂລ້ກະຄືພາສາໄທເພິ່ນຈະເອີ້ນວ່າກະເບື້ອງປູພື້ນນະ FC ອັນທີ່ແບບເປັນແຜ່ນປູພື້ນຫັ້ນນະ ທາງຝັ່ງລາວເພິ່ນຈະເອີ້ນວ່າກະໂລ້. ດຽວຫຼານນ້ອຍພາໄປເບິ່ງວ່າເຮົາໄດ້ສີຫຍັງ ກະຄືມື້ວານນີ້ຫັ້ນໄປຊື້ມາລຽບຮ້ອຍແລ້ວ ພາໄປເບິ່ງວ່າໄດ້ສີຫຍັງ ຫຼານນ້ອຍເລືອກເອງກັບມືເລີຍ ແລ້ວກະອັນນັ້ນພ້ອມ ຊິບອກລາຄາພ້ອມ ບອກລາຄາຊາຍ ປູນ ແລ້ວກະກະໂລ້ ເຮົາຊື້ສາມຢ່າງມື້ວານນີ້. ນີ້ຫຼານນ້ອຍເອົາມາແລ້ວ FC ລຸ້ນເບິ່ງເດີວ່າຈະເປັນສີຫຍັງ. ຮ້ານຂອງເຮົາ ຫຼານນ້ອຍເລືອກເອງກັບມື. ກະໂລ້ນີ້ກະຄືຫຼານນ້ອຍເອົາລາຄາທີ່ຖືກທີ່ສຸດເລີຍ. ຫຼານນ້ອຍບໍ່ໄດ້ເອົາໂຕທີ່ມັນແພງຫັ້ນນະ ເລືອກເອົາລາຄາທີ່ແບບທຳມະດາ ທຳມະດາ ເພາະວ່າເຮົາກະປະຢັດງົບແດ່ ສ່ຳນີ້ມັນກະໂອເຄແລ້ວ. ສ່ຳນີ້ກະຖືວ່າງາມແລ້ວເດ້ສຳລັບເຮົາ ເພາະວ່າເຮົາປູຮ້ານຊື່ໆຫັ້ນນະ ພໍແບບໃຫ້ມັນລ້າງງ່າຍ ປັດງ່າຍ ຖູງ່າຍ ວ່າຊັ້ນຊະ. ນີ້ ແທນ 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 ໃຫ້ FC ຄອມເມັນເຂົ້າມາວ່າສວຍໄໝ. ນີ້ ຫຼານນ້ອຍເລືອກສີນີ້ເລີຍ ໂຟກັສຫຼືເປົ່າ? ນີ້ ອັນນີ້ກະຄືຈະເປັນກະເບື້ອງປູພື້ນ ບໍ່ຮູ້ວ່າເພິ່ນເອີ້ນວ່າສີຫຍັງເນາະ ສີຟ້າທະເລບໍ? ແລ້ວເພິ່ນ ຫຼານນ້ອຍມັກທີ່ແບບເພິ່ນຈະມີລາຍແບບແຊກເປັນສີນ້ຳຕານ ສີດຳຊີ້ນະ ກະຄືວ່າງາມຢູ່ໃດ໋. ຖ້າເບິ່ງເດີ ບັດປູນີ້ກະ ນີ້ ຈະເປັນປະມານນີ້ ສວຍ ຖືກໃຈຫຼານນ້ອຍແລ້ວ. ໂອເຄລະ ງາມ ຮ້ານເຮົາ ຄັນມີໂອກາດໄດ້ທາສີເຮືອນກະຊິໃສ່ເປັນສີຟ້າອ່ອນໆ ພໍດີເຂົ້າກັບກະໂລ້. ດຽວຊິມາບອກເລື່ອງລາຄາເດີວ່າເທົ່າໃດ. ນີ້ ມີໃບອັນນັ້ນລຽບຮ້ອຍເລີຍ ນີ້ FC ໃບບິນມື້ວານນີ້ທີ່ໄປຊື້ ລວມທັງເບິດ ໂອ້ ຫຼານນ້ອຍບໍ່ໄດ້ລວມຄ່າຊາຍໃສ່ເດ້ນີ້. ເວົ້າເລື່ອງບິນນີ້ກ່ອນເນາະ ຢູ່ໃນບິນນີ້ກະຄືຈະມີຟອງນ້ຳທີ່ແບບເອົາໄວ້ຖູແນວລັອກກະໂລ້ ແລ້ວກະປູນຂຽວຫ້າເປົາ ພໍ່ເພິ່ນເອົາ ແລ້ວກະມີຫຍັງອີກ ດອກໄຟ ກະໂລ້ 40 ຄູນ 40 ເດີ ໂຕນີ້ 33 ແກັດ 33 ແກັດ ລວມທັງເບິດແມ່ນ 4,375,000 ກີບ ເປັນເງິນບາດຢູ່ທີ່ 6,340 ບາດ FC. ໂຕນີ້ໃນສະເພາະຂອງອັນທີ່ເຮົາໄປຊື້ຢູ່ເຄື່ອງກໍ່ສ້າງ. ອັນນີ້ສັ່ງຊາຍມາມື້ວານນີ້ຫັ້ນແມ່ນລົດນ້ອຍ ລົດໜຶ່ງຫັ້ນແມ່ນ 1,100,000 ກີບ 1,594 ບາດ ຊາຍລົດໜຶ່ງ. ອັນນີ້ຄືຈະເປັນຊາຍລົດນ້ອຍ. ຊາຍນີ້ເຮົາໄດ້ຊື້ສອງລົດແລ້ວ ເທື່ອແລກກະຄືຊື້ລົດນ້ອຍຄືກັນ ແນວລະລົດກັບຫີນ ແຕ່ວ່າຫີນນີ້ເຫຼືອ ເຮົານີ້ຄາດການຜິດແຫຼະ. ຫີນເຫຼືອກະຊິເອົາໄວ້ໃສ່ໜ້າບ້ານຊະ ເດີ່ນໜ້າບ້ານ ເພື່ອຍາມມັນມີຫຍັງຂີ້ຕົມຂີ້ຫຍັງ. ລາຄາກະໂລ້ກະຈະປະມານນີ້ແຫຼະ FC. ລາຄາປູນຫັ້ນແມ່ນເປົາໜຶ່ງຫັ້ນ 128 ບາດ ເປັນເງິນກີບແມ່ນ 89,000 ເປັນປູນສີຂຽວຫັ້ນນະ FC ຊີມັງຂຽວຫັ້ນນະ. ດຽວມາບວກເຂົ້າກັນເບິ່ງດູ 1594 ບວກ 6340 ເບິດໄປຢູ່ 7934 ບາດ ມື້ວານນີ້ລະນ້ອຍ ຍັງຄ່າຊ່າງອີກນີ້. ຈົດໄວ້ທຸກຢ່າງເລີຍ. ອຶບ ນີ້ ສວຍຫຼືເປົ່າ? ຕອນທຳອິດຫັ້ນວ່າຊິເອົາສີຂຽວກະໂລນີ້ນະ ມັນຈະມີສອງສີທີ່ແບບໂອເຄສຳລັບເຮົາຫັ້ນ ຈະເປັນສີຂຽວຄ້າຍໆກັນແຫຼະ ສີຂຽວອ່ອນໆ ແຕ່ວ່າຕອນນັ້ນກໍເລີຍວ່າ ເລືອກສີນີ້ຊະ ຂຽວມັນແບບຢາກແຈ້ງແຮງຫັ້ນນະ ອັນນີ້ຈະເປັນທຳມະດາ ທຳມະດາ ແລ້ວກະພໍ່ເພິ່ນຫັ້ນຢາກໄດ້ສີຂາວເພິ່ນວ່າ ພໍ່ຢາກໄດ້ສີຂາວ ເວລາອັນມືດໄຟດັບມັນກໍຈະແຈ້ງເພິ່ນວ່າເດ້ ຊິບໍ່ໄດ້ໄຕ້ໄຟເພິ່ນວ່າ ເວົ້າແລ້ວເປັນຕາຫົວ ຕາຫົວ ສີຂາວມັນກໍເປື້ອນໄວຫັ້ນນະ ມັນຊິໄດ້ທ່ຽວຖູຢູ່ຫັ້ນແຫຼະ ບໍ່ໄດ້ເຮັດອີ່ຫຍັງ ທ່ຽວ ປັນຖູແຕ່ຮ້ານຢູ່ຫັ້ນແຫຼະ ກໍເລີຍວ່າບໍ່ໄດ້ເອົາຊະ. ສີນີ້ຫຼານນ້ອຍວ່າໂອເຄລະ ສົ່ງໃຫ້ອ້າຍຕູ້ເບິ່ງກະ ລາວກໍວ່າງາມ. ເອັຟຊີວ່າງາມຄືຫຼານນ້ອຍບໍ່ ສີນີ້? ນີ້ ເວົ້າເລື່ອງເປັນແຜ່ນນີ້ກະຕົກຢູ່ແຜ່ນໜຶ່ງຫັ້ນ 21 ບາດ. ອັນນີ້ກໍຄືຈະເປັນ 40 ຄູນ 40 ໂຕນີ້ຈະເປັນລາຄາເລີ່ມຕົ້ນ ເອັຟຊີ ຫຼານນ້ອຍຢາກໄດ້ໂຕທີ່ແບບມັນບໍ່ມື່ນຫຼາຍຢູ່ ເພາະວ່າເຮົາກະຢ້ານເນາະ ໜຶ່ງມາກະມີເດັກນ້ອຍ ສອງມາກະຜູ້ເຖົ້າຊີ້ນະ. ປ້າ ໝູງົວບັກໃຫຍ່ ອັນນີ້ຫຼາຍກວ່າງົວຫຼານນ້ອຍອີກເດ້. ອັນນີ້ບໍ່ແມ່ນຮອດ 100 ໂຕພຸ້ນຫວາ ເອັຟຊີ ເບິ່ງເດີ ມັນຈະໄລ່ໄປກິນຢູ່ແຖວລຸ່ມນີ້ແຫຼະ. ເບິ່ງເດີ ໝູບັກໃຫຍ່ເລີຍ ໃຫຍ່ກວ່າງົວເຮົານີ້. ປ້າ ພຸ້ນນະ ງົວຫຼານນ້ອຍມີແຕ່ 36 ໂຕ ງົວເພິ່ນບໍ່ແມ່ນຮອດ 100 ພຸ້ນຫວາ ເກືອບຮອດພຸ້ນເດ້. ມັນເປັນແນວໃດ? ອໍ ອັນນີ້ຢູ່ຂ້າງນອກແມ່ນບໍ່? ນີ້ຊ່າງແທ້ເພິ່ນມາເວົ້າວ່າເຈົ້າເຮັດອັນນີ້ບໍ່ງາມເພາະ ຊ່າງທຳມະດາຫານເຄິ່ງວ່າຊັ້ນ. ຄິດຕັ້ງໃຈຕຶກໃໝ່ແລ້ວກໍແລ້ວແຫຼະ ທຳມະດາຫານເຄິ່ງເລີຍ ຫານເຄິ່ງແລ້ວມັນກໍ ເວລາເຮົາໂບກມັນເຕັມວົງກົບ ມາ ມັນໂຄ້ງມາ ຍາມເດ້ ໂບກເຕັມວົງກົບມັນກໍແຂງແຮງ ບໍ່ໄດ້ອົມກົບເບື້ອງນີ້ ບັດນີ້ຊິໄປໂບກທາງໃນເຕັມບໍ່ໄດ້ແລ້ວ ແລ້ວກໍບໍ່ເຕັມເລີຍເນາະ ບໍ່ເຕັມເລີຍເນາະ. ຊ່າງເພິ່ນນັ້ນ ມັນຊິບຽກນີ້ເດ້ ມັນມາບຽກນີ້ເດ້ນີ້ເດ້ ລົ້ມອີກບາດນີ້ເນາະ. ໂອ້ຍ ກົບກໍລົ້ມອີກບາດນີ້ ກົບກໍລົ້ມອີກ ໃຫ້ງາມຢ່າ ກົບຕົວໃດ ເດ້ເສົາແນ່ລະວ່າ ແຍງເຊົ້າແຍງແລງເນາະເສົາລະວ່າ ເດ້ ໃຫຍ່ໂພດ ແນມມັນບໍ່ເຫັນ ເຫັນແຕ່ເສົານະ ແນມຢູ່ທີ່ກໍຍ່າງເຫັນຂາແຕ່ເສົາ ນີ້ ມັນແໜ້ນ ມັນແໜ້ນ ຍາມ ເສົາຄ້ຳເສົາຄູນ ເສົາຄ້ຳເສົາຄູນໃນຕົວກາງ. ໂອ້ ຕຽມຊາຍໄວ້ກ່ອນ ລະວ່າຍາກ ຍາກຊາຍ ຕຽມຊາຍໄວ້ ມື້ອື່ນຂ້ອຍຊິໄດ້ເລີ່ມໂບກ ຊາຍນີ້ ຮະ ຊາຍໄດ້ຕິ ຊາຍນີ້ ວ່າຊາຍແລ້ວ ຊາຍແລບ ມັນແລບບ່ອນໃດວະ? ແລບ ແລບ ແລບສຸດແລ້ວຊາຍ ຕົວກ່ອນມັນເຄີ ຕົວກ່ອນມັນເຄີ. ໂອ້ ເອົາ ມ້ຽນເຄື່ອງກ່ອນ ປ້ອນ ມ້ວນ ໃສ່ມ້ວນ ຢູ່ເທິງ. ເລີ່ມງານມື້ແລກ ອ້າຍເພິ່ນກະຊິບໍ່ທັນໄດ້ເລີ່ມໂບກ ເພາະວ່າມາຄົນດຽວແດ່. ມື້ນີ້ລາວກະຊິຕຽມຊາຍໄວ້ຮອດ ແລ້ວກະແຊ່ນ້ຳອີ່ຫຍັງໄວ້ປະມານນີ້ເລີຍ. ຄັນມີຊາຍພ້ອມແລ້ວ ມື້ອື່ນກະໜ້າຈະແລ້ວຟາກໜຶ່ງລະວ່າ ສຳລັບໂຕຝາໃຫຍ່ນີ້. ພໍ່ເຮົາມາແຕ່ວຽກກະມາລຸຍງານຕໍ່ ຝີມືການກໍ່ຂອງພໍ່ໃກ້ຈະສຳເລັດແລ້ວ ອີກປະມານສາມມື້ພໍ່ກໍໜ້າຈະກໍ່ແລ້ວ. ຊ່າງອັນເພິ່ນມາເລັ່ງພໍ່ຢູ່ວ່າເຮັດໄວໆໄດ໋ ຊິໂບກ ໂບກແປັບດຽວກໍແລ້ວໄດ໋ນີ້ ເພິ່ນວ່າ. ໂອ້ຍ ພໍ່ວ່າຢ່າເລັ່ງຫຼາຍ ເພາະວ່າວຽກກໍຫຼາຍເດ້ເນາະ ໄດ້ຍາດມາກໍ່ມື້ລະແຖວສອງແຖວ. ຖ່າຍບັນຍາກາດໜ້ອຍໜຶ່ງ ແລ້ວລານ້ອຍກໍໄປໄລ່ງົວ ປ້າ ຝົນຮຳກາງທົ່ງນາ ປຽກເບິດເລີຍ. ເພິ່ນຕົກມາປະມານ 5-6 ນາທີນີ້ແຫຼະ ແລ້ວເພິ່ນກະເຊົາ. ຜ່ານໄປປະມານ 10 ປາຍນາທີ ແດດກະອອກຊ້ຳ. ຕອນນີ້ກະເປັນເວລາ 6 ໂມງຫຍັງນີ້ແຫຼະ ແດດອອກ ທັງແດດອອກທັງຟ້າຮ້ອງ. ຕອນນີ້ລານ້ອຍກະແປກໆໃຈຢູ່ ແດດອອກແລ້ວກະຟ້າຮ້ອງພ້ອມ ຊິຕົກກະບໍ່ຕົກເດ້. ອ້າຍເພິ່ນກະບໍ່ທັນໄດ້ເມືອ 6 ໂມງຫຍັງລະ ຍັງບໍ່ໄດ້ກັບບ້ານເທື່ອ. ເລັ່ງຊິອັນຕຽມຊາຍໄວ້ມື້ອື່ນ ເພິ່ນຄ່ອຍຊິມາກໍ່ ມັນຄ່ອຍໄວ ເພິ່ນວ່າ. ນີ້ ນີ້ກັບມາອີກ ບັດນີ້ພໍ່ເພິ່ນກະໄດ້ຕື່ມອີກແຖວໜຶ່ງແລ້ວ. ລານ້ອຍມາແຕ່ໄລ່ງົວ ພໍດີມາຖ່າຍຕື່ມ. ວິທີການກໍ່ຂອງພໍ່ກໍຄືເພິ່ນຈະໃຊ້ນ້ຳທ່ຽງແທກແຕ່ລະກ້ອນ ຄັນສົມມຸດວ່າມັນບໍ່ເຊິ່ງບໍ່ຫຍັງ ເພິ່ນກໍແປງຢູ່ຫັ້ນແຫຼະ. ສ່ວນຊິໄດ້ກ້ອນໜຶ່ງກໍບໍ່ແມ່ນເລື່ອງງ່າຍ ແຕ່ວ່າພໍ່ເພິ່ນກໍກໍ່ງາມ ແບບວ່າລາວເປັນຄົນລະອຽດຫັ້ນນະ. ຄລິບນີ້ກໍຈະປະມານນີ້ເດີ FC ໄວ້ມື້ອື່ນມີຫຍັງປ່ຽນແປງ ດຽວລານ້ອຍຈະອັບເດດຕື່ມ. ສຳລັບຄລິບນີ້ຂໍຕົວລາໄປກ່ອນ ແລ້ວພົບກັນໃນຄລິບໜ້າເດີ ບາຍບາຍ.